ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍມາພົບພໍ້ກັບຊ່ອງບ່າວເສືອ Channel ແລ້ວພີ່ນ້ອງເອີຍ. ບ່າວເສືອ ຕອນນີ້ບ່າວເສືອກໍຢູ່ໜ້າສະໜາມຫຼວງນະພີ່ນ້ອງນະ, ຢູ່ໜ້າສະໜາມຫຼວງນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ວ່າຊິລົງໄປຊັ້ນໃຕ້ດິນໜ້າອີໂມງໜ້າພະລານນະພີ່ນ້ອງນະ, ອີໂມງໜ້າພະລານພີ່ນ້ອງ ວ່າເປັນຈັ່ງໃດພີ່ນ້ອງ. ໄປເບິ່ງກັນເລີຍພີ່ນ້ອງ, ໄປເບິ່ງນັກທ່ອງທ່ຽວວ່າເຍອະຂະໜາດໃດພີ່ນ້ອງ, ຫຼາຍຂະໜາດໃດ. ວ້າວ ພີ່ນ້ອງ ສຸດຍອດຈິງໆເລີຍພີ່ນ້ອງ. ມື້ນີ້ກໍມາກັບບ່າວອ້ວນນະພີ່ນ້ອງນະ, ມາກັບບ່າວອ້ວນເຊໂນນະພີ່ນ້ອງນະ. ສຸດຍອດແຮງເລີຍພີ່ນ້ອງ. ນີ້ພີ່ນ້ອງເອີຍ ໂອ້ໂຫ ພີ່ນ້ອງ ນີ້ກໍໜ້າຊິຮອດເລີຍນະພີ່ນ້ອງນະ. ວ້າວ ໂອ້ໂຫ ສຸດຍອດຈິງໆ ພີ່ນ້ອງ. ໂອ້ໂຫ ໂອ້ໂຫ ຄວາມສວຍຄວາມງາມຄວາມສະເຫຼີມພີ່ນ້ອງ ສຸດຍອດພີ່ນ້ອງ. ໂອ້ໂຫ ນີ້ຄືເມືອງໄທເດ້ພີ່ນ້ອງເອີຍ, ເມືອງໄທ ປະເທດໄທນະພີ່ນ້ອງ. ໂອ້ໂຫ ວ້າວ ຈິງໆ. ໂອ້ໂຫ ນີ້ ໂອ້ໂຫ ສຸດຍອດພີ່ນ້ອງ, ສຸດຍອດມາກໆເລີຍຄັບ. ໂອ້ໂຫ ໂອ້ໂຫ ສຸດຍອດຈິງໆ. ວ້າວ ບ່າວເສືອຫາກໍມາຄັ້ງທີຫ້າພີ່ນ້ອງ, ຄັ້ງທີຫ້າ. ໂອ້ໂຫ ໃສ ໄປເບິ່ງ. ໂອ້ໂຫ ພີ່ນ້ອງເອີຍ ວ້າ ເຂົາມາເຮັດຫຍັງນີ້? ເຂົາມາເຮັດຫຍັງ? ມາຖ່າຍນັກທ່ອງທ່ຽວ ມາທ່ຽວປະເທດໄທ. ບໍ່ ປ້າ ໂອ້ໂຫ ພີ່ນ້ອງເອີຍ ສຸດຍອດພີ່ນ້ອງເອີຍ. ປ້າ ພີ່ນ້ອງ ສຸດຍອດຈິງໆ. ໂອ້ ສຸດຍອດພີ່ນ້ອງ. ນີ້ພີ່ນ້ອງ ນັກທ່ອງທ່ຽວ ເປັນຫຍັງວ່ານັກທ່ອງທ່ຽວຄືຫຼັ່ງມາຢູ່ເມືອງໄທພີ່ນ້ອງ? ນີ້ແຫຼະພີ່ນ້ອງ ເມືອງໄທຄືໜ້າຢູ່ ໜ້າ ແບບສະຖານທີ່ມັນມີພັກອາໄສພີ່ນ້ອງ. ເພາະວ່າຢູ່ໃຕ້ອຸໂມງນີ້ກໍຄື ໄດ້ຍິນເຂົາວ່າມີທີ່ຊາດແບັດໄດ້ນະພີ່ນ້ອງ, ແລ້ວກໍມີທີ່ກອກນ້ຳກິນໄດ້ດ້ວຍ. ແຕ່ບ່າວເສືອກໍບໍ່ຮູ້ ໄດ້ຍິນຂ່າວຢູ່ ໄດ້ຍິນແຕ່ວ່າໃນຄລິບ ໄດ້ຍິນຂ່າວແຕ່ໃນຄລິບວ່າ ໃນສະຖານຈຸດໆນີ້ມີທີ່ກົດນ້ຳ ຫຼືວ່າຊາດແບັດໄດ້ອະ. ດຽວບ່າວເສືອຈະພາໄປເບິ່ງວ່າຕົງໃດ. ດຽວບ່າວເສືອຈະຖາມບ່າວອ້ວນ ບ່າວອ້ວນເຊໂນນະ. ບ່າວອ້ວນ ບ່າວອ້ວນ ໄດ້ຍິນຂ່າວວ່າມີຕົງທີ່ຊາດແບັດໄດ້ຕົງໃດອະ? ຢູ່ໃສ? ບໍ່ໄດ້ຍິນ ຂ້ອຍເບິ່ງໃນຄລິບດອກ ເຫັນໃນຄລິບ. ຢູ່ຕົງໃດ? ໂອ້ ສຸດຍອດເລີຍພີ່ນ້ອງ. ວ້າ ຮະ ສຸດຍອດຈິງໆ ພີ່ນ້ອງ. ວ້າ ພີ່ນ້ອງ ເມືອງໄທ ນີ້ແຫຼະພີ່ນ້ອງ. ເມືອງໄທຈະເລີນກໍຍ້ອນໃຜພີ່ນ້ອງ? ຍ້ອນນັກທ່ອງທ່ຽວພີ່ນ້ອງ. ສຸດຍອດ. ວ້າວ ໂອ້ໂຫ ພີ່ນ້ອງ ຫຼັ່ງມາ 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 ພີ່ນ້ອງ. ໂອ້ໂຫ ພີ່ນ້ອງຄັບ ສຸດຍອດມາກ ສຸດຍອດຈິງໆເລີຍພີ່ນ້ອງ. ສຸດຍອດຈິງໆເລີຍນະພີ່ນ້ອງນະ ເມືອງໄທນີ້ນະ. ໂອ້ໂຫ ໄປ ມາເບິ່ງບ່ອນກອກນ້ຳນີ້ ໄດ້ຍິນເຂົາເຈົ້າວ່າມີບ່ອນກອກນ້ຳໄດ້ດ້ວຍ. ວ້າວ ພີ່ນ້ອງ ພຸ້ນ ພຸ້ນ ພາກັນໄປແລ້ວພີ່ນ້ອງ ພາກັນໄປແລ້ວ. ໂອ້ໂຫ ເປັນທົວເປັນທົວເລີຍນະພີ່ນ້ອງນະ ສຸດຍອດຈິງໆເລີຍພີ່ນ້ອງ. ໂອ້ໂຫ ຊາວຝຣັ່ງ ຊາວຕ່າງຊາດ ຊາວຈີນ ຊາວຍີ່ປຸ່ນນະພີ່ນ້ອງນະ ນີ້ນະ. ໂອ້ໂຫ ໄປແລ້ວ ໄປແລ້ວພີ່ນ້ອງເອີຍ. ໂອ້ໂຫ ສຸດຍອດແຮງອີ່ຫຼີ. ວ້າວ ໂອ້ໂຫ ສຸດຍອດເລີຍຄັບ ສຸດຍອດມາກໆເລີຍຄັບ. ໄປເບິ່ງບ່ອນຂ້ອຍວ່າເຂົາຊາດແບັດ ຊາດແບັດໄດ້ອະ ທີ່ວ່າຊາດແບັດ ຫຼືວ່າກອກນ້ຳກິນໄດ້. ໄດ້ຍິນຂ່າວຊື່ໆ ແຕ່ບ່າວເສີດກໍມາ. ໂອເຄພີ່ນ້ອງ ຄລິບນີ້ກໍຢ່າລືມເດີ ກົດໄລ້ ກົດຕິດຕາມ ກົດກະດິ່ງແຈ້ງເຕືອນພີ່ນ້ອງ ເພື່ອບໍ່ໃຫ້ຜິດພາດຄລິບຂອງບ່າວເສີດໃໝ່ໆເນາະພີ່ນ້ອງເນາະ. ຄລິບບ່າວເສີດນະພີ່ນ້ອງນະ. ໂອເຄພີ່ນ້ອງ ບ່າວເສີດກໍບໍ່ເຄີຍເຫັນ ບໍ່ເຄີຍມາເນາະພີ່ນ້ອງເນາະ. 3-4 ເດືອນ 5 ເດືອນມາເທື່ອໜຶ່ງພີ່ນ້ອງເອີຍ ອອກມາຈາກບ້ານ ຫຼືວ່າອອກມາຈາກນີ້ແຫຼະພີ່ນ້ອງ. ຄ້າຍໆວ່າຄົນບ້ານນອກຫັ້ນແຫຼະພີ່ນ້ອງເອີຍ ຄ້າຍໆວ່າຄົນບ້ານນອກທ້ອງນາແຫຼະພີ່ນ້ອງ. ໂອ້ໂຫ ພຸ້ນພີ່ນ້ອງ ພຸ້ນມາແລ້ວພີ່ນ້ອງເອີຍ ມາອີກແລ້ວພີ່ນ້ອງ ຫຼັ່ງມາ ຫຼັ່ງມາອີກແລ້ວພີ່ນ້ອງ. ໃສບ່ອນຊາດແບັດ ໄດ້ຍິນເຂົາວ່າມີຊາດແບັດ ໄດ້ຍິນຢູ່ດອກ ຂ້ອຍກໍໄດ້ຍິນເຂົາເວົ້າຢູ່. ຂ້ອຍມານີ້ 3-4 ເດືອນແລ້ວ ຄັ້ງທີຫ້າແລ້ວນີ້. ບ່າວອ້ວນ ບ່າວອ້ວນ ຂໍຝາກຊ່ອງຂ້ອຍແດ່. ຊ່ອງໃດກໍບອກ ຊ່ອງບ່າວເສີດ Channel ບອກ.